ມື້ນີ້ຈະພາທຸກຄົນໄປກິນອາຫານລາວແຊບໆ ຢ່າງເຊັ່ນແກງໜໍ່ໄມ້ໃສ່ຜັກຄາ ແລະ ໄຂ່ມົດ ລົດຊາດສຸດແຊບນົວ ກິນກະຫອມໆ ເປັນຂອງໂປດໃຜແນ່ນອນ. ລະເບິ່ງເມນູນີ້ ຕຳຖາດກັບຫອຍສີ່ຊະນິດ ລົດຊາດນີ້ສຸດຈີດຈາດ ນ້ຳປາແດກກະນົວໆ ຫຼືຈະເປັນຍຳແຊລມອນປູມ້າ ປາແຊລມອນຕອນໜາໆ ຕວຍໃສ່ກັບນ້ຳປາແດກຕົວໆ ບອກເລີຍວ່າໂຄດຟິນ. ມີຕຳມີຍຳກໍຕ້ອງມີປີ້ງໄກ່ທາປາແດກ ເປັນອີກໜຶ່ງເມນູຊິກເນເຈີຂອງລາວເຮົາເລີຍກໍວ່າໄດ້. ບາຍໃສ່ກັບເຂົ້າໜຽວຮ້ອນໆ ແຮ່ງຊິຂາດ. ມາຕໍ່ທີ່ເມນູພັນປາຄໍ່ໂຕໃຫຍ່ໆ ເສີບຄູ່ກັບນ້ຳແຈ່ວສອງລົດຊາດ. ໃຜມາແລ້ວບໍ່ສັ່ງຖືວ່າພາດຢ່າງແຮງ. ຫາກວ່າກິນອາຫານລາວບໍ່ສະໃຈ ຈັດກຸ້ງເຕັ້ນມາເສີມອີກໜຶ່ງເມນູ. ບໍ່ຮູ້ວ່າມີໃຜມັກກິນຄືກັນຫຼືບໍ່ ຂໍສຽງແດ່ເດີ. ແຕ່ວ່າເມນູແຊບໆຍັງບໍ່ເບິດເທົ່ານີ້ໃດ໋ ຍັງມີເມນູກຸ້ງແຊ່ນ້ຳປາຈັດມາໃຫ້ເປັນເຊັດໃຫຍ່ໆ ຫຼືຈະເປັນຫໍ່ໝົກທະເລໝາກພ້າວອ່ອນກໍໜ້າສົນໃຈ. ໃຜມັກກິນຜັກກໍຈັດໄປຍຳສະຫຼັດອາໂວຄາໂດ ປີ້ງຊີ້ນ ຫຼືເນື້ອຍ່າງມານາແມັກກໍໜ້າແຊບໜ້າລອງ. ຫຼືວ່າໃຜຢາກໄດ້ຂອງແກ້ມຕ້ອງຈັດເປັນປີ້ງປາໝຶກຫອມລວກຈິ້ມ. ນອກຈາກອາຫານທາງຮ້ານກໍມີເມນູນ້ຳປັ່ນພ້ອມເດີ ຢ່າງເຊັ່ນປັ່ນໝາກກ້ຽງ ໝາກໂມ ປັ່ນໝາກອາໂວຄາໂດ ຫວານເຢັນຊື່ນໃຈ. ອາຫານກໍວ່າແຊບແລ້ວ ບັນຍາກາດໃນຮ້ານກໍດີໆ ມີທັງແບບຕູບທຳມະດາ ແລະ ຕູບຕູ້ແກ້ວເປີດແອເຢັນໆ ເປັນສວນອາຫານທີ່ຢູ່ທ່າມກາງທົ່ງນາ ເຕັມໄປດ້ວຍຕົ້ນໄມ້ສີຂຽວ ແລະ ດອກໄມ້ຫຼາກສີ ມີຈຸດຖ່າຍຮູບເຊັກອິນງາມໆໃຫ້ຫຼາຍຈຸດ. ໃຜທີ່ເປັນສາຍຖ່າຍຮູບເຊລຟີ ຖ້າມາສວນອາຫານແຫ່ງນີ້ ຮັບຮອງວ່າໄດ້ຮູບງາມໆກັບບ້ານບໍ່ຕ່ຳກວ່າ 100 ຮູບແນ່ນອນ. ແອດເຫັນແລ້ວກໍຍັງຄຶດສະອອນ ເພາະວ່າງາມອີ່ຫຼີ. ມີບ່ອນໃຫ້ເດັກນ້ອຍໄດ້ຫຼິ້ນພ້ອມເດີ. ນັກເລງຕອນຂໍພູມໃຈສະເໜີ ສວນອາຫານມານາແມ ຕັ້ງຢູ່ບ້ານດອນຕິ້ວ ຮ່ອມ 8 ເມືອງໄຊທານີ. ສວນອາຫານເພິ່ນເປີດໃຫ້ບໍລິການທຸກມື້ ຕັ້ງແຕ່ 9 ໂມງເຊົ້າຈົນເຖິງ 10 ໂມງແລງ. ໃຜທີ່ກຳລັງຊອກຫາບ່ອນພັກຜ່ອນ ພາຄອບຄົວໄປກິນອາຫານແຊບໆ ຊົມວິວງາມໆ ແນະນຳວ່າໃຫ້ປັກໝຸດຮ້ານນີ້ໄວ້ເລີຍ ສວນອາຫານມານາແມ.